ຜູ້ໃດຢາກຊ່ອຍ ຜູ້ 5 ຜູ້ 10 ແມ່ອອກ. ບຸນມະຫາກະຖິນທີ່ວັດອາຈານບົວວັນ ເມືອງອີສວິໂທ ລັດມິນນີໂຊຕາ. ອະນຸໂມທະນາ 100 ເນາະ. ມື້ນີ້ອົກໂທເບີ ວັນທີ 2 ພີ່ນ້ອງ FC 2020. ຄຳໄພໂກສົນບໍ ເພິ່ນໂມທະນາຊ່ອຍເຫຼືອປູທາງເຂົ້າວັດເນາະ ວັດຄິງລາດເບື້ອງນັ້ນ 100 ດອນລາເນາະ. ຜູ້ໃດຢາກຊ່ອຍເຫຼືອຄ່ານ້ຳຄ່າໄຟ ຄ່າປູຖອກປູທາງເນາະ ທີ່ໃນຫ້າງປະເທດ ອຳນວຍຄວາມສະດວກໃຫ້ຄູບາອາຈານເພິ່ນ ກໍຂໍເຊີນມາໂມທະນາທາງນີ້ໄດ້ ຄ່ານ້ຳຄ່າໄຟ ຄ່າວັດວາອາລາມ. ພີ່ນ້ອງຊາວລາວເຮົາທີ່ລັດມິນນີໂຊຕາກຳລັງຫຼັ່ງໄຫຼກັນເຂົ້າມາເປັນໄລຍະໆ. ເອົາ ຂຶ້ນມາເລີຍໂລດແຫຼະ ເຈົ້າງານຮັກ. ເອົາດອກໄມ້ໄປຜອກຊັບ ມາໃສ່ໃຈບອກແກ່ກັນ. ຄອບຄົວແມ່ບົວແກ້ວ ພັນທະວົງເນາະ ເພິ່ນມາໂມທະນາໃນງານບຸນກະຖິນເພື່ອສ້າງວັດວາອາລາມ ຄ່ານ້ຳຄ່າໄຟ ຈຳນວນ 300 ດອນລາ. ເອົາ ຂໍໃຫ້ບຸນຄ້ຳບຸນຊູ ຫາຍພະຍາດໂລຄາ ກັນກຸ້ມເຮືອງເດີ. ເອົາ ສາທຸ ສາທຸ ສາທຸ. ທ່ານອ່ອນຢູ່ໃສເນາະ? ອ່ອນໆ ຄັນໄດ້ຍິນສຽງນີ້ມາຫາຄູບາແດ່ເດີ. ທ່ານອ່ອນ ຫຼືວ່າທ່ານສົມສະໜິດ ທີລະວັນເນາະ ຄັນໄດ້ຍິນສຽງປະກາດນີ້ກໍມາຫາຄູບາແດ່. ອັນນ່າ ອອກໄປເອົາໄມ້ສິນນ້ຳມົນຢູ່ທາງຫຼັງເບາະລົດ ເອົາໄປໜ້າເຂົາໄວ້ ໃສ່ສອງອັນຢູ່ນີ້. ທາງໜ້ານີ້ກໍຍັງວ່າງຢູ່ເດີ ທາງເບື້ອງຊ້າຍມືຄູບາ ທາງນີ້ກໍຍັງວ່າງຢູ່ເນາະ ຜູ້ໃດຢາກມານັ່ງກໍໄດ້. ທາງຂ້າງບູຊາຜ້າໄຕ ຜູ້ໃດຢາກໄດ້ເຄື່ອງພະພຸດທະຮູບບໍລິວານເນາະ ຊຸດນ້ອຍແມ່ນຊຸດລະ 100 ດອນລາ ສ່ວນຊຸດໃຫຍ່ຍັງເຫຼືອຢູ່ຫ້າອົງເນາະ ອົງລະ 1000 ດອນລາເນາະ ເພື່ອໃຫ້ເປັນບຸນກຸສົນທີ່ເຮົາບູຊາເມືອພະອົງຄຸນເນາະ. ຫາຍາກເດີ ເພິ່ນວ່າຊິໄດ້ດີ. ເອົາ ຂໍເຊີນຂຶ້ນມາທາງເທິງເດີ ພໍ່ອອກມາ ຂຶ້ນມາເລີຍ ຂຶ້ນມາພ້ອມກັນເລີຍ ເປັນໃຫ້ທາງເທິງເລີຍ. ເອົາ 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 ຖອຍຫຼັງມາເບິ່ງທາງຫຼັງໃຫ້ຕັດມັນໄດ້ບໍ່? ຖອຍຫຼັງຕ້ອງແນມຫຼັງເດ້ ບໍ່ມີກ້ອງເດ້ເນາະ. ເອົາ ໄປເອົານຳເພິ່ນລະບໍ່? ຕິດຕໍ່ນຳຄະນະກຳມະການ ໂອເຄແລ້ວ ເຄໃສ່ກັນໃຫ້. ໃສ່ກັນໂລດ ໃສ່. ໂອເຄ ຄອບຄົວແມ່ອອກ ຊັນນີ ທະວົງສີ ເພິ່ນມາບູຊາພະບໍລິວານອົງນ້ອຍໜຶ່ງອົງ ແລ້ວກະມີຄອບຄົວແມ່ອອກ ວາດສະໜາ ພົງສະຫວັດ ກໍບູຊາພະບໍລິວານອົງນ້ອຍໜຶ່ງອົງເນາະ ກໍຂອບອົກຂອບໃຈ. ຖ້າຜູ້ໃດບໍ່ທັນໄດ້ຢາກບູຊາກໍຕິດຕໍ່ໄປນຳແມ່ອອກຄຳໄພເນາະ. ອັນນ່າ ຜູ້ຈັດລາຍການຟ້ອນຫັ້ນນະ ເພິ່ນຟ້ອນຕອນໃດ? ຕອນໃດພອນນະ? ຕອນສັນເຂົ້າບໍ່? ຊິເອົາຕອນໃດ? ຂຶ້ນມາ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈະ ຮູເປ ສິລິສິກຂາ ລັດຖະຕິ ຈັນຕາລິເຂ ວິມາເນ ທີເປ ນັນເທ ຈະ ກາເມ ກາລຸວັນນະຄະຫະລະເນ ເຄຫັງ ວັດຖຸເມ ເຂເຕ ພົມມາ ຈາຍັນຕຸ ເທວາ ສາລະທາ ຍັກຂີ ຍັກຂາ ກັນທະປະນາຄາ ຕິສັນຕາ ສັນຕິເຂ ຍະມຸນິວັດຈະນັງ ສາທາໂວ ເມ ສຸນັນຕຸ ທຳມັງ ສະວະນະກາໂລ ຍັງ ມາທັນຕາ ທຳມັງ ສະວະນະກາໂລ ຍັງ ມາທັນຕາ ທຳມັງ ສະວະນະກາໂລ ຍັງ ມາທັນຕາ ສາທຸ. ຕີຄ້ອງເດີ. ໄປໃສລະ ລູກຊາຍຂ້ອຍຄືບໍ່ເຫັນຂຶ້ນມາບາດນີ້. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ການມາທຳບຸນຕັກບາດ ຢາດນ້ຳນີ້ຄືການສົ່ງບຸນກຸສົນໄປຫາຍາດຕິພີ່ນ້ອງ ປູ່ຍ່າຕາຍາຍ ພໍ່ແມ່ອ້າຍນ້ອງ ຜູ້ທີ່ເພິ່ນລ່ວງລັບໄປແລ້ວ ແລະກໍຄືການມາອະທິຖານຂໍພອນຕ່າງໆນານາ ພີ່ນ້ອງ. ຖ້າເຮົາຈະອະທິຖານອັນໃດອັນໜຶ່ງ ເຮົາຕ້ອງມີຄວາມໜັກແໜ້ນໃນການອະທິຖານນັ້ນໆ. ຖ້າເຮົາຈະໃຫ້ຄົນອື່ນອະທິຖານໃຫ້ເຮົາ ເຮົາກໍຈະຕ້ອງຮູ້ຄົນນັ້ນດີ ພີ່ນ້ອງ. ມື້ນີ້ ການຕັກບາດໃນມື້ນີ້ທີ່ວັດອາຈານບົວວັດ ແມ່ນເພິ່ນເຮັດບຸນກະຖິນ ເປັນເດືອນໂນເວັມເບີ ວັນທີ 2 2025. ຕາມທີ່ເຮົາເຫັນໃນການມາທຳບຸນຕັກບາດ ໂດຍສະເພາະກຸລະສະຕຣີລາວນີ້ ເພິ່ນຈະນຸ່ງເຄື່ອງຈົບງາມເພດເອ. ຜູ້ໃດມີລູກມີຫຼານກໍນຸ່ງຫົ່ມຕາມຮີດຄອງປະເພນີລາວເຮົາ, ເຮົາກໍໄດ້ມີໂອກາດໃສ່ບາດໄປນຳ, ລົມໝູ່ລົມຄູ່ໄປນຳ ແລ້ວກະແຍງລູກແຍງຫຼານເນາະ, ຈົບງາມນຸ່ງເຄື່ອງນຸ່ງຂອງເນາະ ພີ່ນ້ອງເນາະ. ມັນເປັນຄວາມສຸກຂອງຊາວພຸດ. ກັບເມືອບ້ານເມືອເຮືອນ ຈິດໃຈກໍເບີກບານມ່ວນຊື່ນ ພີ່ນ້ອງ ທີ່ໄດ້ມາທຳບຸນຕັກບາດ. ເດັກເລັກເດັກນ້ອຍ ຜູ້ຍິງຜູ້ຊາຍກໍນຸ່ງຈົບນຸ່ງງາມ, ລຸ້ນລູກລຸ້ນຫຼານກໍນຸ່ງຕາມຮີດຄອງປະເພນີລາວ, ຕາມເຄື່ອງນຸ່ງຂອງຖືຂອງຜູ້ຍິງລາວເຮົາຫັ້ນແຫຼະ. ເຮົາກໍໄດ້ແຍງລູກແຍງຫຼານເນາະ ພີ່ນ້ອງເນາະ. ຢ່າລືມເດີພີ່ນ້ອງ ເປັນໄລຍະໄລຍະ ເຮົາກໍແນມໄປເບິ່ງພັນລະຍາເຮົານຳເດ້. ຢ່າລືມແຍງລູກເມຍເຮົານຳ. ເຮົາບໍ່ໄດ້ສູ້ຊິເຫັນລູກເຫັນເມຍເຮົານຸ່ງຈົບນຸ່ງງາມເລື້ອຍໆເດ້ພີ່ນ້ອງ. ແຕ່ລະມື້ແຕ່ລະວັນ ການດຳລົງຊີວິດ ພວກເພິ່ນກໍຊິພາກັນນຸ່ງເຄື່ອງໄປເຮັດວຽກເຮັດງານນັ້ນແຫຼະ, ເຫັນກັນຈັ່ງຊັ້ນແຫຼະ. ເຫິງໆ ເດືອນໜຶ່ງມີເທື່ອໜຶ່ງ ມາວັດມາວາ ນຸ່ງຈົບນຸ່ງງາມ ກໍພໍໄດ້ເຮົາໄດ້ເບິ່ງໄດ້ແຍງເນາະ. ສະຖິຕິນີ້ທີ່ເພິ່ນຄືເອົາສະຖິຕິນີ້ ເພິ່ນເວົ້າວ່າຜູ້ຊາຍອາເມລິກັນນີ້ ປະມານ 60 ຫາ 70 ເປີເຊັນ ແອບເບິ່ງເມຍຕົວເອງ ພີ່ນ້ອງ. ພີ່ນ້ອງວ່າບໍ່? ຝ່າຍຊາຍເຮົາວ່າຈັ່ງໃດ? ເຫັນບໍ່ພີ່ນ້ອງ? ກຸລະສະຕຣີລາວເຮົາທີ່ມາໃສ່ບາດ ເຫັນບໍ່? ພີ່ນ້ອງເບິ່ງ ມີແຕ່ຜູ້ຈົບຜູ້ງາມ ນຸ່ງເຄື່ອງເປັນລະບຽບ ບົ່ງບອກເຖິງກຸລະສະຕຣີລາວນີ້ ຜູ້ຍິງລາວແລ້ວນີ້ ເຫັນຢູ່ໃສແມ່ນໂລດແຫຼະນີ້ ນຸ່ງແບບນີ້. ວັນທີ 23 ເດືອນນີ້ ທີ່ວັດແຫ່ງນີ້ ເພິ່ນຈະມີພິທີທຳບຸນຕັກບາດໃນງານບຸນພະທາດຫຼວງ. ສ່ວນທີ່ວ່າອາຈານຊົງເພິ່ນຈະທຳບຸນຕັກບາດ ບຸນທາດຫຼວງ ນະມັດສະການພະທາດຫຼວງ ແມ່ນວັນທີ 8 ພີ່ນ້ອງ ເດືອນນີ້ ໂນເວັມເບີ 2025. ການຕັກບາດມື້ນີ້ຕາມທີ່ເພິ່ນປະກາດນີ້ ປະມານວ່າ ທີ່ເພິ່ນນັບສ່ວນໜຶ່ງນີ້ປະມານ 58,000 ກວ່າໆໂດລາພີ່ນ້ອງ ແຕ່ຍັງອີກປະມານ 20,000 ບໍ່ ຫຼືແມ່ນຫຍັງແຫຼະ ເພິ່ນຊິມາຕື່ມໃສ່ ອາດຈະເປັນ 70,000 ປາຍບໍ່ ຫຼື ເດ້ເນາະ ຈົບງາມ ຊຸດກຸນລະສະຕີລາວ ນຸ່ງຫົ່ມມາທຳບຸນຕັກບາດ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເດີພີ່ນ້ອງເດີ. ຫຼັງຈາກທີ່ເພິ່ນຕັກບາດແລ້ວນີ້ ກໍຈະມີການສັນເຂົ້າຂອງຄູບາອາຈານ ແລະ ຈາກນັ້ນກໍອອກຕົນຍາດໂຍມທີ່ມາທຳບຸນຕັກບາດໃນມື້ນີ້ ໃນບຸນມະຫາກະຖິນ ທີ່ວັດອາຈານບວນ ເມືອງອິດບີໂທ ລັດມິນິໂຊຕານີ້ ເພິ່ນກໍຈະພາກັນຮັບປະທານ. ຫຼັງຈາກຮັບປະທານອາຫານແລ້ວ ກໍຈະມີການແຫ່ກອງກະຖິນ. ອາກາດຢູ່ທາງນອກນີ້ ມື້ນີ້ນີ້ໜາວ ຄວາມໜາວກໍບໍ່ພໍປະມານປານໃດ ແຕ່ວ່າມັນລົມພີ່ນ້ອງ. ແຕ່ພວກເຮົາເນາະ ຊາວມິນິໂຊຕາເນາະ ໂອ້ຍ ໜາວມາໂລດ ບໍ່ຢ້ານ. ຈົບງາມພີ່ນ້ອງ ຈົບງາມ. ເຮົາເບິ່ງຈັ່ງຊີ້ ເຮົາກໍມີຄວາມສຸກຢູ່ແລ້ວ ທີ່ເຫັນພີ່ນ້ອງຊາວລາວເຮົາ ຊາວພຸດເຮົາ ມາທຳບຸນຕັກບາດ ພາໃຫ້ຈິດໃຈເຮົານີ້ມ່ວນຊື່ນ. ເບີກບານມ່ວນຊື່ນ ສຸຂະພາບມັນກໍຕອບສະໜອງໃນທາງທີ່ດີພີ່ນ້ອງ. ຢ່າລືມເດີພີ່ນ້ອງ ສາວວິຈິດເຄີຍເວົ້າວ່າ ຖ້າເຮົາເວົ້າແຕ່ຄວາມດີໆ ສິ່ງດີໆມັນຈະເຂົ້າມາໃນຊີວິດຂອງເຮົາພີ່ນ້ອງ. ມື້ນີ້ມີຄູບາທັງໝົດເຈັດອົງ ເຊິ່ງເພິ່ນມົນມາຈາກວັດແຫ່ງອື່ນອີກສາມອົງ. ທີ່ວັດອາຈານບົວວັນເພິ່ນມີຄູບາສີ່ອົງ. ສຳລັບບຸນກະຖິນໃນວັດແຫ່ງນີ້ປີໜ້າ 2526 ນີ້ ໄດ້ມີເຈົ້າສັດທານີ້ເຂົ້າມາຈອງໄວ້ແລ້ວປະມານຫົກຄອບຄົວ ຄືວ່າຊັ້ນແຫຼະ ອາດຈະມີເພີ່ມ ພີ່ນ້ອງ. ແຕ່ວ່າບາດທັງໝົດທີ່ເພິ່ນມີນີ້ປະມານ 19 ໜ່ວຍ ໃນລະຫວ່າງນັ້ນແຫຼະພີ່ນ້ອງ ທັງບາດສະຫວັນ. ແຕ່ວ່າເພິ່ນເຮັດການໃສ່ບາດ ເພິ່ນເຮັດເປັນສອງແຖວ ເບື້ອງຊ້າຍ ແລ້ວກໍເບື້ອງຂວາ. ກໍແປວ່າເຮົາມາໃສ່ບາດ ເຮົາກໍໄດ້ໃສ່ແຕ່ຂ້າງດຽວເນາະພີ່ນ້ອງເນາະ, ຂ້າງເບື້ອງນີ້ແລ້ວກໍຜ່ານໄປເລີຍ, ຂ້າງເບື້ອງຂວາກໍຜ່ານໄປເລີຍ, ບໍ່ມີໂອກາດຊິໄດ້ໃສ່ໝົດ 19 ໜ່ວຍ. ວ່າມັນກັບສະຖານທີ່ແບບນີ້ ມັນກໍເພື່ອຄວາມສະດວກຫັ້ນແຫຼະພີ່ນ້ອງ. ສວຍງາມ ວັດແຫ່ງນີ້ກຳລັງປັບປຸງ ກຳລັງຂະຫຍາຍຕົວ. ລັກສະນະມີຄວາມຈົບງາມ. ລັກສະນະມີລະບຽບ organize ຄັດ. ລັກສະນະມີການກະກຽມສອງມື້ສາມມື້ລ່ວງໜ້າ ກ່ອນຈະມີພິທີໃຫຍ່ໆແບບນີ້ພີ່ນ້ອງ. ຄ່ອຍ ຄ່ອຍ ຄ່ອຍເດີ ຜູ້ໃດມີລູກມີຫຼານກໍໃຫ້ເອົາໃຫ້ພໍ່ໃຫ້ແມ່ເດີ ຢ່າໃຫ້ເພິ່ນມາຮຽງຄິວເດີ ຈັກໜ້ອຍເພິ່ນຊິໄປລົງກັນເທົ່າກັບງານກັນເດີ ຄ່ອຍ ຜູ້ມີລູກມີຫຼານ ຄ່ອຍລິນລົງໄປ ຄ່ອຍລິນ ຄ່ອຍລິນລົງໄປ. ເປຕານັງອຸປະກັບປະຕິ ອິດສິຕັງປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ. ເອົາ ຢຸດກ່ອນເດີບັດນີ້. ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ພິທີຢາດນ້ຳໄດ້ເລີ່ມຂຶ້ນແລ້ວພີ່ນ້ອງ. ວິວາສາ ສັງຄັງ ເຍ ສຸປະຕິດຖິຕາ ທີຄະລັດຕັງ ຫິຕາຍະ ສັດທານາ ໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອາຍັງ ນິທັດສິໂຕ ເປຕານາ ປູຊາ ຈະ ກະຕາ ອຸລາລາ ຈະ ພິກຂູນາມະນຸປະທິນນັງ ຕຸມເມຫິ ປຸນຍັງ ປະສູຕັງ ອານາປະຄັນຕິ ເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອັບພະຍາປາຊາ ໂຫນຕຸ ສັບເພ ສັດຕາ ອະນີກາ ໂຫນຕຸ ສັບເພ ສຸຂີ ລັດຕະນັງ ປະລິຫາຣັນຕຸ ສຸເຂ ສຸເຂ ລິດຕະທັນຕິ ສະປັນຍາວະທັນໂຍ ວິຕະມັດສາລະກາເລນະ ທິນນັງ ອະລິເຍສຸ ອຸສຸ ພູເຕສຸ ຕາຕິສຸ ວິປັດສະນາມະຫາຕັດສະ ວິປຸພາລາ ໂຫຕິ ທັກຂິນາ ຕາ ອະນຸໂມທັນຕິ ໄວຍາວັດຈັງ ກະໂຣນຕິ ວານະເຕນະ ທັກຂິນາ ໂອນາເຕປິ ປຸນຍັດສະ ພາຄິໂນ ສະມາທາເຕ ອັບປະຕິວານະຈິດໂຕ ຍະຖາທິນນັງ ມະຫາພະລັງ ຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັນຕິ.